ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 11 ມິຖຸນາ 2026 ນີ້ ທີ່ສະໂມສອນໂຮງຮຽນ 303 ໂດຍການເປັນປະທານຂອງສະຫາຍພົນຕີ ສີພອນໄຊ ຄຳທອງເວີນ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ມີກົມໂຮງຮຽນ, ກົມອົບຮົມ, ກົມກຳລັງພົນ, ກົມ 49, ຫ້ອງການເມືອງກົມໃຫຍ່ເສນາທິການກອງທັບ, ຄະນະພັກ, ຄະນະອຳນວຍການ, ແຂກທີ່ຖືກເຊີນ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ສະຫາຍພັນໂທ ສົມປອງ ຈັນທະລັງສີ ຫົວໜ້າພະແນກອົບຮົມ ໄດ້ຂຶ້ນຜ່ານບົດສະຫຼຸບວຽກງານອົບຮົມຫັດແອບ ໄລຍະ 10 ເດືອນ ນັກຮຽນກໍ່ສ້າງນາຍສິບຕີພິເສດ ຊຸດທີ 35 ປະຈຳສົກຮຽນ 2025 ຫາ 2026 ພາຍໃຕ້ການຊີ້ນຳໂດຍກົງຮອບດ້ານຂອງກົມ 49 ກົມໃຫຍ່ເສນາທິການກອງທັບ. ພ້ອມທັງໄດ້ຮັບການຊີ້ນຳນຳພາຈາກຄະນະພັກ, ຄະນະອຳນວຍການ ໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ, ກຳແໜ້ນຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ພ້ອມທັງເຊື່ອມຊຶມບັນດາເອກະສານສຳຄັນຕ່າງໆ ຂອງຊາດ, ຂອງພັກ, ຂອງກອງທັບ. ພ້ອມນັ້ນ, ຄູອາຈານໄດ້ສຸມທຸກສະຕິປັນຍາ, ຖ່າຍທອດບົດຮຽນໃຫ້ນັກຮຽນ ຜ່ານຫຼັກສູດການຮຽນການສອນແຕ່ລະໝວດວິຊາ ທາງດ້ານທິດສະດີການເມືອງ, ການທະຫານ, ພະລາທິການເຕັກນິກ, ນັກຮຽນສາມາດກຳແໜ້ນເນື້ອໃນບົດຮຽນ ແລະ ການປະຕິບັດຕົວຈິງ, ສາມາດຕີລາຄາໝາກຜົນການຈັດຕັ້ງປະຕິບັດຜົນການສອບເສັງທັງສີ່ພາກຄື ພາກທິດສະດີການເມືອງຂັ້ນເກັ່ງ 45 ສະຫາຍ, ຂັ້ນດີ 101 ສະຫາຍ, ຂັ້ນກາງ 32 ສະຫາຍ, ພາກວິຊາການທະຫານລວມຂັ້ນເກັ່ງ 30 ສະຫາຍ, ຂັ້ນດີ 91 ສະຫາຍ, ຂັ້ນກາງ 57 ສະຫາຍ, ພາກວິຊາສິລະປະຍຸດຂັ້ນເກັ່ງ 39 ສະຫາຍ, ຂັ້ນດີ 110 ສະຫາຍ, ຂັ້ນກາງ 29 ສະຫາຍ, ພາກວິຊາຍຸດທະວິທີຕີພິເສດຂັ້ນເກັ່ງ 34 ສະຫາຍ, ຂັ້ນກາງ 132 ສະຫາຍ, ພາກວິຊາຍຸດທະວິທີຕີພິເສດຂັ້ນເກັ່ງ 34 ສະຫາຍ, ຂັ້ນດີ 132 ສະຫາຍ, ຂັ້ນກາງ 12 ສະຫາຍ. ຜ່ານການຈັດຕັ້ງຝຶກແອບຮ່ຳຮຽນ, ນັກຮຽນແມ່ນມີຄວາມເອົາໃຈໃສ່, ສາມາດກຳແໜ້ນບັນດາບົດຮຽນ, ຍາດໄດ້ຜົນສຳເລັດຂອງການຮຽນການສອນຈາກຄູອາຈານ ແລະ ໄດ້ຮັບຄວາມປອດໄພ 100 ສ່ວນ 100. ໂອກາດນີ້, ສະຫາຍພົນຕີ ສີພອນໄຊ ຄຳທອງເວີນ ໄດ້ໂອ້ລົມຕໍ່ຄະນະພັກ, ຄະນະອຳນວຍການ, ຄູອາຈານ ພ້ອມດ້ວຍນັກຮຽນ ຜູ້ທີ່ສຳເລັດການອົບຮົມຫັດແອບໄລຍະ 10 ເດືອນ ນັກຮຽນກໍ່ສ້າງນາຍສິບຕີພິເສດຊຸດທີ 35. ກ່ອນອື່ນໝົດ, ສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ສາມາດຈັດຕັ້ງປະຕິບັດໄດ້, ພ້ອມທັງເນັ້ນໜັກໃຫ້ຜູ້ທີ່ສຳເລັດການຫັດແອບໃນຄັ້ງນີ້ ນຳເອົາຄວາມຮູ້ຄວາມສາມາດທີ່ໄດ້ຮຽນມາໄປໝູນໃຊ້ເພື່ອພັດທະນາກົມກອງ ໃຫ້ມີການຂະຫຍາຍຕົວ ແລະ ເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ. ມື້ນີ້ທີ່ເຮົາໄດ້ຈັດພິທີປິດສົກຮຽນຂອງນັກຮຽນນາຍສິບຕີພິເສດຊຸດທີ 35 ປະຈຳສົກຮຽນ 2025-2026 ຂຶ້ນຢ່າງເປັນທາງການ. ໃນໄລຍະຜ່ານມາທີ່ເຮົາໄດ້ອົບຮົມຫັດແອບ ຖືວ່ານັກຮຽນນາຍສິບຊຸດທີ 35 ຖືວ່າໄດ້ສອບເສັງທັງໝົດຢູ່ສີ່ພາກວິຊາ, ວິຊາພາກການເມືອງ, ພາກວິຊາການທະຫານ, ພາກວິຊາພະລາທິການເຕັກນິກ ແລະ ພາກວິຊາລວມ. ໃນນັ້ນຜົນການສອບເສັງ ຖືວ່ານັກຮຽນຈຳນວນ 178 ສະຫາຍ ຖືວ່າເສັງໄດ້ຂັ້ນດີຂັ້ນເກັ່ງຂຶ້ນໄປ. ໃນມື້ນີ້ຂ້າພະເຈົ້າຖືວ່າຕາງໜ້າໃຫ້ຄະນະພັກ, ຄະນະອຳນວຍການ ຂໍອວຍພອນມາຍັງການນຳພັກລັດ, ການນຳຂັ້ນເທິງ ໃຫ້ມີຢູ່ສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາໂຮງຮຽນ 303 ຂອງພວກເຮົາ ໃຫ້ປາກົດຜົນເປັນຈິງ ແລະ ມີໃບໜ້າອັນໃໝ່. ຂໍຂອບໃຈ.